ລິບນີ້ຂໍຕອບຄຳຖາມຂອງ FC ເພິ່ນຖາມມານີ້ວ່າ ຂໍຖາມແດ່ ເກຍກະປຸກກັບເກຍໂອໂຕ້ ອັນໃດທົນກວ່ານະ? ຖ້າວ່າເວົ້າເລື່ອງຄວາມທົນນີ້ ເກຍກະປຸກຈະທົນກວ່າເກຍໂອໂຕ້ນະ ເພາະວ່າລະບົບເກຍຂອງເກຍກະປຸກນີ້ຈະບໍ່ຊັບຊ້ອນຫຼາຍເທົ່າກັບເກຍໂອໂຕ້. ເກຍໂອໂຕ້ນີ້ຈະມີລະບົບທີ່ຊັບຊ້ອນ ແລ້ວກະມັນຄວບຄຸມດ້ວຍເຊັນເຊີຫຼາຍໂຕນະ ເນື່ອງຈາກວ່າມັນຈະເຮັດທຳງານເປັນໂອໂຕ້ ອັດຕະໂນມັດນະ. ສ່ວນວ່າເກຍກະປຸກນີ້ແມ່ນເຮົາຄວບຄຸມດ້ວຍມື. ສະນັ້ນ ຖ້າເວົ້າເຖິງຄວາມທົນທານ ແມ່ນເກຍກະປຸກຈະທົນກວ່າ. ຜູ້ໃດທີ່ມັກໃຊ້ບຸກ ໃຊ້ລຸຍ ໃຊ້ອອກສະໜາມເລື້ອຍໆ ນີ້ແມ່ນແນະນຳໃຫ້ເປັນເກຍກະປຸກເນາະ. ສຳລັບເກຍໂອໂຕ້ນີ້ຈະເໝາະສົມກັບຜູ້ໃດທີ່ໃຊ້ວຽກໃຊ້ງານຢູ່ໃນຕົວເມືອງ ຫຼືວ່າແລ່ນທາງຊື່ທາງໄກນີ້. ເຊິ່ງວ່າໜຶ່ງໃນປັດໄຈທີ່ວ່າຊ່ວຍໃຫ້ເກຍຂອງເຮົານີ້ທົນ ແລ້ວກະໃຊ້ນານໃຊ້ດົນນັ້ນ ແມ່ນແນະນຳໃຫ້ປ່ຽນນ້ຳມັນເກຍປົກກະຕິເນາະ. ໂດຍປົກກະຕິແມ່ນນ້ຳມັນເກຍຈະຕ້ອງໄດ້ປ່ຽນທຸກໆ 40,000 ຫາ 60,000 ກິໂລແມັດຕໍ່ຄັ້ງເນາະ. ສະນັ້ນ ບໍ່ວ່າຈະເປັນເກຍໂອໂຕ້ ຫຼື ເກຍກະປຸກ ແມ່ນແນະນຳໃຫ້ປ່ຽນເປັນປົກກະຕິ.